ສະບາຍດີເນາະ ມື້ນີ້ຮ້ານເຮົານະ ມີຊຸດສີ່ຄູນສີ່ມານຳສະເໜີເນາະ. ເອົາ ພາມາເບິ່ງກ່ອນເນາະ. ດອກທີ່ໃຊ້ກໍປະມານນີ້ເນາະ ດອກທີ່ໃຊ້ ມືກ້ອງຖ່າຍເອົາເລີຍ ດອກທີ່ໃຊ້ ເນັດເວີກເນາະ ເນັດເວີກກ່ອນ ນີ້ຈະເປັນເນັດເວີກເນາະ. ເນັດເວີກຈະເປັນລຸ້ນດີ ໂອເຄ ເປັນເນັດເວີກ 290 ເປັນເນັດເວີກ 290 ລຸ້ນໃໝ່ເນາະ. ແລ້ວດອກກໍຈະເປັນຂ້າງນີ້ 600 ວັດ ລີໂອ ແຫຼມກໍຈະເປັນແຫຼມລີໂອ ແຫຼມລີໂອ ຄວາມເຂັ້ມສູງ ແຫຼມລີໂອຄວາມເຂັ້ມສູງ. ອັນນີ້ຈະຢູ່ທີ່ 500 ວັດ ຢູ່ 500 ວັດເນາະ. ສ່ວນດອກເບສກໍຈະເປັນດອກ 1500 ວັດເນາະ ດອກ UVK. ສ່ວນຕູ້ກາງນະ ຈະເປັນກາງລາຍເລ່ ກາງລາຍເລ່ ດອກທີ່ເຫັນກໍອັນນັ້ນເລີຍ ດອກກາງ ກາງລາຍເລ່. ຕົວນີ້ກາງລາຍເລ່ຈະເປັນງານໄທເນາະ ຕູ້ເບສກໍຈະເປັນງານໄທກັນ ຊຸດ BB ຊຸດທີ່ຄົນໄທລາວນິຍົມທີ່ສຸດເນາະ. ແລ້ວກະຕົວນີ້ກະເປີດຕາກແດດຕາກຝົນໄດ້ເນາະ ເປັນອັນນ້ຳໄດ້ ມີຟິນເຕີ ມີຟິນເຕີເນາະ ຕູ້ຈະເປັນຟິນເຕີ ເບິ່ງປະມານນັ້ນເນາະ. ແລ້ວມາເບິ່ງຊຸດເຄື່ອງປຸງເນາະ ຊຸດເຄື່ອງປຸງ ຊຸດເຄື່ອງປຸງ ຊຸດເຄື່ອງປຸງກໍຈະເປັນແບບນີ້ເລີຍ ເປັນແອມມາຕິນຕົວທັອບນີ້ ມັນຈະມີລຸ້ນເກຣດທຳມະດາ ເກຣດດີເນາະ ຕົວນີ້ຈະເປັນລຸ້ນເກຣດດີ. ຕົວນີ້ລະແມ່ນ 41810 ເນາະ ພັບສີ່ຄູນສີ່ເລີຍ ຕົວດຽວຈົບເລີຍເນາະ. ແລະພອດກໍຈະເປັນໄດວາແລັກ 260 ເນາະ ຕົວນີ້ຂອງແທ້ເລີຍ ໄດວາແລັກ 260 ຂອງແທ້ຈາກໂຮງງານເນາະ. ແລ້ວກະສ່ວນປລັອກໄຟເນາະ ປລັອກໄຟກໍຈະເປັນ TBX ໄມກໍຈະເປັນ UR24D ສ່ວນມິກເຊີກໍຈະເປັນຢາມາຮາຂອງແທ້ເລີຍ ເປັນຢາມາຮາແທ້ ລຸ້ນສຽງດີໆ. ທ່ານໃດສົນໃຈກໍຕິດຕໍ່ມາໄດ້ເນາະ. ເອົາ ສຳລັບທ່ານໃດເນາະ ທີ່ຕ້ອງການເຄື່ອງສຽງນະ ໄປໃສ່ຮ້ານອາຫານ ຫຼືວ່າອອກງານ ຫຼືວ່າຟັງບ້ານເນາະ ເປີດຢູ່ສວນຢູ່ຫຍັງໄດ້ເບິດ. ຕົວນີ້ເປີດຢູ່ທົ່ງນາ ເປີດຢູ່ໃສກໍໄດ້ເນາະ. ຊຸດນີ້ຈະແມ່ນເໝາະສຳລັບຄົນທີ່ສາຍຮັບງານ ຫຼືວ່າອອກງານ ຫຼືວ່າຟັງບ້ານນະ ທີ່ມັກແຮງໆ ກໍຕອບໂຈດເນາະ. ເຄື່ອງສຽງກາງແຈ້ງກໍຈະຟັງໄດ້ໄກ ຟັງໄດ້ແຮງ. ແຕ່ວ່າຊຸດນີ້ນະແມ່ນພໍ່ຄ້າແມ່ນຜ່ານການຈູນຈາກຮ້ານພໍ່ຄ້າເອງເນາະ ຮັບປະກັນເລີຍເລື່ອງສຽງແມ່ນເບສກາງແຫຼມມາຄົບແນ່ນອນນະ. ເລື່ອງຂອງການຮ້ອງເພງນີ້ແມ່ນປານອັດແຜ່ນເນາະ ຖືວ່າຜ່ານການຈູນຮຽບຮ້ອຍນະ ແລ້ວກໍການເລືອກດອກແອມໃຫ້ມັນເໝາະສົມກັນເນາະ. ຊຸດນີ້ນະແມ່ນ 63 ລ້ານກີບເນາະ 63 ລ້ານກີບ. ທ່ານໃດທີ່ລູກຄ້າຕ່າງແຂວງກໍສາມາດຝາກໄດ້ເນາະ ມີເກັບປາຍທາງ ມີມັດຈຳ. ແຕ່ວ່າລູກຄ້ານະຄອນຫຼວງກໍສາມາດມາເອົາຢູ່ຮ້ານໄດ້ເນາະ. ຮ້ານເຮົາແມ່ນຢູ່ບ້ານບໍ່ເຫຼັກ ເມືອງໄຊທານີ ນະຄອນຫຼວງວຽງຈັນເນາະ ສາມາດມາເບິ່ງໄດ້. ສຳລັບຊຸດນີ້ແມ່ນຊຸດສີ່ຄູນສີ່ເນາະ ເບສສີ່ ກາງສີ່ ແລ້ວກໍຊຸດເຄື່ອງປຸງກໍຕາມນີ້ເລີຍນະ ຕາມທີ່ໃຫ້ເຫັນນະ. ຫຼືວ່າໃຜຢາກໄດ້ໝໍ້ຍົກຕື່ມກໍສັ່ງໄດ້ເນາະ ກໍມີກັນເນາະ ໝໍ້ຍົກ 60 ແອມ. ແຕ່ຕົວນີ້ກໍໝໍ້ຍົກກໍໃຊ້ປະມານ 60 ແອມ ແຕ່ວ່າເຫຼືອໆເນາະ 60 ແອມ ກໍມີຂາຍເນາະ ໝໍ້ຍົກ ໝໍ້ຍົກກໍມີຂາຍ. ສຳລັບຕູ້ກໍຕາມນີ້ເລີຍເນາະ. ແລະມື້ອື່ນເນາະ ຈະຣີວິວສຽງໃຫ້ ຈະຕິດສະຕິກເກີໃຫ້ເນາະ. ສຳລັບຊຸດນີ້ແມ່ນຊຸດຜ່ານຂອງຮ້ານເຮົາ ຈະເປັນແບຣນຮ້ານເຮົາເນາະ. ດອກທີ່ໃຊ້ກໍຕາມນີ້ເລີຍ ກັນໃຫ້ສຳລັບຄົນງົບນ້ອຍນະ ທີ່ສາຍຮ້ານອາຫານ ຫຼືວ່າອອກງານ ຫຼືວ່າຜັບບາຫຍັງຕ່າງໆເນາະ ທີ່ຕ້ອງການເຄື່ອງສຽງທີ່ແຮງໆ ຟັງໄກໆ ຟັງແຮງ ຟັງໃກ້ໄດ້ເນາະ ເປີດແຮງເປີດຄ່ອຍໄດ້. ຕົວນີ້ຖືວ່າຕອບໂຈດເນາະ ຖືວ່າດອກແຫຼມທີ່ໃຊ້ກໍເປັນແຫຼມນີໂອ ດອກກາງກໍກາງລຸ້ນດີ ເບສກໍເບສລຸ້ນດີນະ ຖືວ່າຕອບໂຈດໃນດ້ານຂອງຄວາມແຮງ ຄວາມຊັດເຈນ ຖືວ່າຄັດມາໃຫ້ ຖືວ່າສຳລັບຄົນງົບນ້ອຍເນາະ. ສ່ວນໃຜທີ່ມີງົບຫຼາຍກວ່ານີ້ກໍຈັດໄດ້ເນາະ ມີຫຼາຍລາຄາໃຫ້ເລືອກ ແຕ່ວ່າຕົວນີ້ຖືວ່າມາດຕະຖານແລ້ວ ມາດຕະຖານຂອງຮ້ານເຮົາຄືວ່າດັງດີແລ້ວ ດັງດີ ຖືວ່າຮັບງານແບບມືອາຊີບ ເປັນເຄື່ອງສຽງແບບມືອາຊີບເລີຍ. ແຕ່ວ່າແມ່ນໃຜທີ່ມີແບບຢາກໄດ້ເປັນຊຸດຂອງແບບຂອງພໍ່ຄ້າເນາະ ໄປງານເດໂມກໍຖາມໄດ້ເນາະ. ຊຸດຂອງພໍ່ຄ້າໃຊ້ກໍຈະໃຊ້ແຕ່ເປັນດິຈິຕອນບໍ່ ພວກດິຈິຕອນບໍ່ ແລ້ວມັນກໍຈະລາຄາຄ່ອນຂ້າງສູງເນາະ. ແຕ່ຕົວນີ້ຖືວ່າຕອບໂຈດແລ້ວ ຖືວ່າລາຄາບໍ່ແພງເນາະ ຖືວ່າເປັນຂອງຄຸນນະພາບ ລາຄາມາໃຫ້ລູກຄ້າຕາມນີ້ເລີຍເນາະ. ແມ່ນໃຜສົນໃຈກໍຕິດຕໍ່ມາໄດ້ເນາະ 0607152298 ເນາະ ສຳລັບເຄື່ອງສຽງ. ເອົາ ຖ່າຍໃກ້ໆໃຫ້ລູກຄ້າເບິ່ງນິດໜຶ່ງ ບໍ່ມີຫຍັງນະ ຖ່າຍໄປເລີຍ. ອາດຈະເປັນປະມານນີ້ເນາະ ປະເພດດອກທີ່ໃຊ້ ຖືວ່າຄັດມາໃຫ້ມັນເໝາະກັບແອມແລ້ວເນາະ ເໝາະກັບແອມ ເໝາະກັບຕູ້ແລ້ວ ແລ້ວກໍຜ່ານການຈູນຈາກຮ້ານເຮົາເນາະ. ຖ່າຍເບິ່ງຕູ້ເລີຍກໍໄດ້ ໃຫ້ລູກຄ້າເບິ່ງ. ປະມານນີ້ເນາະ ສຳລັບຊຸດເຄື່ອງປຸງກໍປະມານນີ້ ເປັນແລັກສາມຝາອັດໄດ້.